ໃນວັນທີ 22 ທັນວາ 2025 ກົມປະເມີນຜົນ ແລະ ການຈັດຊື້ຈັດຈ້າງ ກະຊວງການເງິນ ໄດ້ຈັດຊຸດຝຶກອົບຮົມເຜີຍແຜ່ວຽກງານປະເມີນຜົນ ແລະ ການຈັດຊື້ຈັດຈ້າງດ້ວຍທຶນຂອງລັດ ໃຫ້ແກ່ບັນດາຂະແໜງການກ່ຽວຂ້ອງທີ່ແຂວງຊຽງຂວາງ ໂດຍການເປັນປະທານຮ່ວມຂອງທ່ານ ວິລະພັນ ດວງທອງຄຳ ຮອງຫົວໜ້າກົມປະເມີນຜົນ ແລະ ການຈັດຊື້ຈັດຈ້າງ, ທ່ານ ສົມບັດ ຊົງວິໄລ ຮອງຫົວໜ້າພະແນກການເງິນແຂວງຊຽງຂວາງ, ມີຄະນະຮັບຜິດຊອບຈາກກະຊວງການເງິນ, ບັນດາຂະແໜງການພາຍໃນພະແນກການເງິນແຂວງ ແລະ ຂະແໜງການອ້ອມຂ້າງແຂວງຊຽງຂວາງເຂົ້າຮ່ວມ. ທ່ານ ວິລະພັນ ດວງທອງຄຳ ໃຫ້ຮູ້ວ່າ ຊຸດຝຶກອົບຮົມຄັ້ງນີ້ແມ່ນຂັ້ນຕອນການຈັດຕັ້ງປະຕິບັດວຽກງານປະເມີນຜົນ ແລະ ກົດໝາຍວ່າດ້ວຍການຈັດຊື້ຈັດຈ້າງດ້ວຍທຶນຂອງລັດ ທີ່ຄະນະວິຊາການຈາກສູນກາງໄດ້ນຳມາຖ່າຍທອດບົດຮຽນ ໂດຍຜ່ານການຈັດຕັ້ງປະຕິບັດຕົວຈິງ ຕັ້ງແຕ່ເລີ່ມຕົ້ນການຂຽນບົດໂຄງການລົງທຶນຂອງລັດ, ການກະກຽມການສ້າງແຜນການຈັດຊື້ຈັດຈ້າງ, ການນຳໃຊ້ ແລະ ການກະກຽມເອກະສານປະມູນ, ການປະກາດການເປີດຊອງ, ການສ້າງບົດລາຍງານການປະມູນ, ການຮັບຮອງການເຊັນສັນຍາ, ການຄຸ້ມຄອງການປະຕິບັດສັນຍາດ້ວຍທຶນຂອງລັດ. ພ້ອມກັນນີ້, ທ່ານຮອງຫົວໜ້າກົມຍັງໄດ້ໃຫ້ຮູ້ຕື່ມວ່າ ໃນຕໍ່ໜ້າພວກເຮົາຈະສູ້ຊົນປັບປຸງວຽກງານການປະມູນແບບເປີດກວ້າງແຂ່ງຂັນຜ່ານລະບົບເອເລັກໂຕນິກດິຈິຕອນ ເພື່ອຄວາມໂປ່ງໃສ ແລະ ສາມາດກວດສອບໄດ້. ນອກຈາກນີ້ຍັງໄດ້ຮຽກຮ້ອງມາຍັງນັກສຳມະນາກອນ ກໍຄືຂະແໜງການທີ່ກ່ຽວຂ້ອງໃຫ້ເອົາໃຈໃສ່ສຶກສາ, ຮຽນຮູ້ ແລະ ພ້ອມກັນແລກປ່ຽນຄວາມຄິດເຫັນຕໍ່ບັນດານິຕິກຳ ແລະ ບົດຮຽນໃນການຝຶກອົບຮົມໃນຄັ້ງນີ້ ໃຫ້ໄດ້ຮັບໝາກຜົນສູງສຸດ ເພື່ອຈັດຕັ້ງປະຕິບັດວຽກງານປະເມີນຜົນ ແລະ ກົດໝາຍວ່າດ້ວຍການຈັດຊື້ຈັດຈ້າງຢ່າງເຂັ້ມງວດ, ເຕັມຮູບແບບຢ່າງມີປະສິດທິພາບ ແລະ ເອກະພາບກັນໃນຂອບເຂດທົ່ວປະເທດ. ສຳລັບການຝຶກອົບຮົມ ຈະໄດ້ຮັບຟັງການນຳສະເໜີເອກະສານສຳຄັນ ເປັນຕົ້ນແມ່ນ ພາບລວມການຈັດຊື້ຈັດຈ້າງດ້ວຍທຶນຂອງລັດ, ນຳສະເໜີກ່ຽວກັບການຄຸ້ມຄອງການນຳໃຊ້ເວັບໄຊການຈັດຊື້ຈັດຈ້າງ, ສ້າງບັນຊີເຂົ້າໃຊ້ໃຫ້ບັນດາຂະແໜງການ, ນຳສະເໜີການສ້າງແຜນການຈັດຊື້ຈັດຈ້າງດ້ວຍທຶນຂອງລັດ, ນຳສະເໜີເອກະສານການປະມູນສີ່ສະບັບ ເອກະພາບປີ 2021 ແລະ ວິທີການນຳໃຊ້, ການນຳສະເໜີແບບຟອມຕ່າງໆ ທີ່ຕິດພັນກັບການຈັດຕັ້ງປະຕິບັດຈັດຊື້ຈັດຈ້າງດ້ວຍທຶນຂອງລັດ ແລະ ຂັ້ນຕອນການຈັດຕັ້ງປະຕິບັດ. ນອກນັ້ນຍັງໄດ້ນຳສະເໜີການສ້າງບົດລາຍງານການປະເມີນຜົນການປະມູນ ປະເພດການກໍ່ສ້າງ, ສ້ອມແປງ ແລະ ການຈັດຊື້ສິນຄ້າ ແລະ ນຳສະເໜີວຽກງານການຄຸ້ມຄອງການປະຕິບັດສັນຍາຈັດຊື້ຈັດຈ້າງ ພ້ອມດ້ວຍບັນດາເອກະສານອື່ນໆ ໃນການປະເມີນຜົນໂຄງການກ່ອນການລົງທຶນຂອງລັດນຳອີກດ້ວຍ. ການຝຶກອົບຮົມ ແລະ ເຜີຍແຜ່ຄັ້ງນີ້ ແມ່ນໄດ້ຮັບການສະໜັບສະໜູນໂດຍໂຄງການປັບປຸງການຄຸ້ມຄອງການເງິນແຫ່ງລັດໄລຍະ 3 ຈາກກະຊວງການຕ່າງປະເທດ ແລະ ການຄ້າອົດສະຕາລີ ແລະ ສະຫະພາບເອີຣົບ ຜ່ານທະນາຄານໂລກ.